ກາງຄືນກໍບໍ່ໄດ້ຢູ່ແລ້ວ ຄັນປູກກະ ກາງຄືນກາງເວັນນີ້ເຮັດນາ. ເຈົ້າ. ດຳນາ ກາງຄືນມາ ມາແຕ່ນາຊ່ຳນີ້ກະເຂົ້າຢູ່ສວນກະພຸ້ນແຫຼະ 11 12 ໂມງພຸ້ນແຫຼະ ຈັ່ງໄດ້ອາບນ້ຳນອນ. ລົກຫຍ້າ ຄັນໃສ່ຄ້າງກະສານກະຕາດໃສ່ຄ້າງ ເພື່ອຊິໄດ້ຂາຍ. ໂອ້ຍ ບໍ່ແມ່ນງ່າຍ. ໃຫ້ລາວບ່າວບໍ່? ຕາຍ ຂອບໃຈຫຼາຍໆລະ. ໄດ້ຄືໝານ ມາ ໃຫ້ເອົາໂລດ ໝານແຕ່ຜັກ ເນາະ. ໃຫ້ເອົາຍັງເອົາ ຄັກແນ່ດີ ພໍໄດ້ກິນລາບ. ຂອບໃຈເດີອຳເດີ. ມານີ້ ມານີ້ ມານີ້ກິນ ວ່າເດີ ຮອດບໍ່ເນາະ ຂ້ອຍປັນ ຜັກຊີຊ້ຳ. ປີ້ງບໍ່? ໃຫ້ເອົາໃຫ້ນະ ຍັງເຮີ້ຍນະ ວ່າໝູ່ອີ່ມຫັ້ນຍັງຊິຢາກປີ້ງຢູ່. ໃຊ່ ທາງເວົ້າແທ້ບາດນີ້ ເອົາມາແຕ່ໃສ? ຊື້ແລ້ວ ຊື້ ຊື້ກັບໃຜ? ໂອ້ ສົມມຸດເອົາປາມາກ່ອນຊິນີ້ ເກືອ ເກືອ ເກືອ. ໄປ ຄ່ອຍຄ່ຳລົງແລງບາດນີ້ພີ່ນ້ອງເອີຍ. ຂີ້ຕາເວັນກໍຊິຕົກດິນແລ້ວ. ໂອ້ຍ ເອົາ ກ່ອນອື່ນພີ່ນ້ອງ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສຳບາຍດີເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ. ພົບເຈີກັນ ປ້າ ຮ້ອນແທ້ຮ້ອນວ່າພີ່ນ້ອງເອີຍ ໜ້າລຳຄ້ຳຄຽດບາດນີ້. ໄປ ພໍດີທາງບ່າວຕູນຊິ ອັນນີ້ພີ່ນ້ອງ ລົງໄປຫາທາງນ້ອງຂວັນເພິ່ນກ່ອນເນາະ ຢ້ຽມຢາມຖາມຂ່າວທາງນ້ອງເພິ່ນ. ຄືຈັ່ງວ່າໄດ້ຍິນຂ່າວກໍວ່າ ໂຈນນັ້ນລັກຂຶ້ນບ້ານວ່າຊັ້ນ. ທາງພໍ່ກັບແມ່ກໍເລີຍລິວມາເນາະ. ທາງບ່າວຕູນກໍຍັງບໍ່ໄດ້ຖ່າຍດອກ ພໍດີທາງພໍ່ກັບແມ່ເພິ່ນມາກໍຍັງບໍ່ໄດ້ຖ່າຍ ຍັງບໍ່ໄດ້ຖາມເພິ່ນຢູ່. ແຕ່ພໍດີທາງນ້ອງເພິ່ນເນາະ ກໍໄດ້ລັກກຸ້ງຊັ້ນບໍ ຢູ່ໃນໜອງນະ ແລ້ວກໍເລີຍ ທາງບ່າວຍາວກໍເລີຍພາກັນກ້ອຍກຸ້ງກິນກັນວ່າຊັ້ນ. ໂທມາຫາທາງບ່າວຕູນວ່າກຳລັງກ້ອຍກຸ້ງພ້ອມກັບບ່າວໄລ ນ້ອງນິວນຳແດ່ພີ່ນ້ອງເນາະ. ໄປ ດຽວໄປເບິ່ງໄປຊົມນຳກັນ. ໂອ້ຍ ເມື່ອຍແທ້ໆພີ່ນ້ອງ ພາບກໍຊິລາຍຕາແດ່ໜ້ອຍໜຶ່ງ ຍຶກຍັກຍຶກຍັກຢູ່. ໂອ້ ຖຽງເພິ່ນເນາະ ພຸ້ນ. ຊ່ວງແລງໆຊີ້ກໍ ໂອ້ຍ ບໍ່ເວົ້າແລ້ວພີ່ນ້ອງເອີຍ ຄ່ອຍຄ່ຳລົງແລງແນວນີ້. ສຽງໝາກກະລົງງົວ ໝາກກະລົງຄວາຍ ເຂົ້າຄອກເຂົ້າແຮ່ແລ້ວ ຕ້ອງແຕ່ງຕ້ອງແຕ່ງແຫຼະ. ເຈາະຫຍັງເດ້ຢູ່ໃນໂກນນີ້ເນາະ ໜູບໍ່ພີ່ນ້ອງນີ້ນະ. ໂອ້ຍ ເມື່ອຍພີ່ນ້ອງ ຂໍໂທດຂໍອະໄພຫຼາຍໆ ຫາຍໃຈແຮງ. ພໍດີທາງບ່າວຕູນກໍໄດ້ຍ່າງອອກມາແຕ່ເຮືອນນ້ອງຊ້າເພິ່ນເນາະ. ພໍດີນ້ອງເພິ່ນກະໄດ້ແບ່ງຜັກໃຫ້ ຜັກກາດວ່າຊັ້ນ. ທາງບ່າວຕູນກໍໄດ້ເອົາປາໃຫ້ນ້ອງເພິ່ນເນາະ. ພໍ່ເພິ່ນກໍໄປຫາຢູ່ ຫາກແຕ່ກະຢ່າເພິ່ນຫຼອກໃນສ່ວນນັ້ນສ່ວນໜຶ່ງ. ທາງບ່າວຕູນກໍຊື້ໃຫ້ຕ່າງຫາກ ນ້ຳໃຈເພິ່ນ ນ້ຳໃຈຈາກບ່າວຕູນນີ້ແຫຼະ ຊື້ປາຊ່ອຍທາງເອື້ອຍລາວ ຂາຍຖົງ 10 ພັນວ່າຊັ້ນ. ຊ່ວງນີ້ມີແຕ່ຫາຢູ່ຫາກິນແຫຼະຊ່ວງນີ້. ໝັ່ນໄປໝັ່ນຫາກໍໄດ້ກິນພີ່ນ້ອງເນາະ. ເອົາ ຫຼາຍຜູ້ຫຼາຍຄົນເນາະ ບ່າວຕູນກະໄດ້ອ່ານຄອມເມັນເນາະ ທາງພໍ່ແມ່ພີ່ນ້ອງ FC ເພິ່ນໄດ້ຄອມເມັນກັນເຂົ້າມາພີ່ນ້ອງ ກ່ຽວກັບນ້ອງນ້ອຍນີ້ແຫຼະ. ກະເລື່ອງໄດ້ຮັບການຊ່ວຍເຫຼືອວ່າຊັ້ນຊະເນາະ. ກະຫຼາຍທ່ານເພິ່ນກະຢາກໃຫ້ນ້ອງເພິ່ນໄດ້ຮັບການຊ່ວຍເຫຼືອນີ້ເດີວ່າຊັ້ນເນາະ. ທາງບ່າວຕູນກະນີ້ແຫຼະພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະ. ກະອັນນີ້ຂຶ້ນຢູ່ກັບບຸນວາດສະໜານ້ອງເພິ່ນຄືເວົ້າຫັ້ນແຫຼະ ທີ່ຍັງມາບໍ່ຮອດຈອດບໍ່ເຖິງ ໄດ້ຮັບການຊ່ວຍເຫຼືອກໍສາທຸແຫຼະເນາະ. ໄປໃສແມ່? ໄປນຳເອົາຄວາຍ. ຄວາຍບໍ່ມາຄອກບໍ່? ຕາຍແລ້ວກັນບາດນີ້. ປ່ອຍນີ້ແຫຼະ ມັນໄປນີ້ແຫຼະ. ບໍ່? ເອີ ຄວາຍບໍ່ມາຄອກແລ້ວລາວວ່າ. ໂອ້ຍເນາະ. ພີ້ ໂອ້ ລັດທົ່ງລັດທ່າມາບໍ່ຕູນກໍໄດ້ ໄກເຕີບ. ເຮືອນນ້ອງນ້ອຍ ບໍ່ແມ່ນເຮືອນນ້ອງນ້ອຍ ເວົ້າຂໍໂທດຂໍອະໄພຫຼາຍ ເຮືອນນ້ອງຂວັນ ແລ້ວກະເຮືອນນ້ອງຊາເພິ່ນ ໂອ້ ຂໍໄປບ້ານພຸ້ນ. ໂອ້ຍ ພຸ້ນເຮັດຫຍັງເດ້ນະເນາະ. ອຶບ ນີ້ແຫຼະ ໜອງນີ້ແຫຼະ ເພິ່ນລັກມື້ຄືນນີ້. ຂໍອະນຸຍາດບາດຄຳ ຄືຊິແມ່ນລະ ທາງເອື້ອຍລາວນີ້. ຮຶບ ເຮັດຫຍັງເດ້ບາດນີ້ເນາະ? ຮະ ງາມອີ່ຫຼີຜັກນີ້ເນາະ. ເອີ ແມ່ນແມ່ນ້ອງຂວັນບໍ່? ເຈົ້າ ເຈົ້າ ສະບາຍດີເດີ ເດີ ສະບາຍດີ. ຮະ ຂໍຊື້ນຳເຂົາເຈົ້າ. ຖົງ 10 ພັນ. ເອົາບໍ່ຜັກ? ຮະ ເພິ່ນເກັບໃຫ້ເຮົານະ ຜັກກາດມີແດ່ແລ້ວ. ເດ້ ຜັກບົວ ຜັກຫອມແນວບໍ່? ຊິກິນອັນນີ້ບໍ່? ຕຽມມັນຄັ້ນສົມຜັກບໍ່ເອື້ອຍ? ໂອ້ ແມ່ໃຫຍ່ເພິ່ນລົງມາຊອຍຜັກ ມັນບໍ່ຢາກງາມ. ມາຊອຍຕີນມັນໃຫ້ມັນ ຊອຍຕີນ. ແມ່ນ ຊອຍຕີນແບບໃດ? ນີ້ແຫຼະ ດີດໃຫ້ມັນຂຶ້ນ ດີດໃບທີ່ມັນເລື່ອຍລົງ. ໂອ້ ອັນນັ້ນ ອັນນີ້ພີ່ນ້ອງ ອັນນີ້ນີ້ ແມ່ນ ຊອຍໃຫ້ຈັ່ງຊີ້ເນາະ. ແມ່ນ ແລຊອຍແລ້ວບັດນີ້ມັນຊິງາມບໍ່? ງາມ ມັນກະປົ່ງໃໝ່ແລ້ວມັນກະງາມຂຶ້ນ. ເອີ ຕຽມຊິໄວ້ອັນຄັ້ນສົມຜັກ. ແມ່ນ ແມ່ນບໍ່? ເອົາ ນີ້ກະເປັນທາງແມ່ນ້ອງຂວັນເພິ່ນພີ່ນ້ອງເນາະ ກະໃນຊ່ວງນັ້ນທີ່ທາງບ່າວຕູນ ແລະ ທີມງານໄດ້ເຂົ້າມາຫານ້ອງເພິ່ນ ຄືທາງເອື້ອຍລາວນີ້ກະໄດ້ລົງໄປເກັບໝາກກາເຟບໍ່ເອື້ອຍ? ແມ່ນ. ເອົາ ໄດ້ຍິນຂ່າວບໍ່? ລູກໂທບອກບໍ່? ແມ່ນ. ເອີ ລິ້ວຂຶ້ນມາເລີຍບາດນີ້. ຕາຍ ພີ່ນ້ອງເອີຍ. ເອົາ ຂໍອະນຸຍາດຖາມຊື່ສຽງກ່ອນ ທາງບ່າວຕູນກໍຍັງບໍ່ໄດ້ຖາມໄດ໋ ພີ່ນ້ອງເອີຍ. ທາງເອື້ອຍຊື່ຈັ່ງໃດນະ? ຊື່ວັນ. ຊື່ເອື້ອຍວັນເນາະ. ແມ່ນ. ຈັກປີແລ້ວນະ? 35. 35. ແມ່ນ. ລື່ນບ່າວຕູນ 3 ປີ. ເຮົາຊື່ບ່າວຕູນເດີ. ໂດຍ. 32 ປີເຮົາກໍໄດ້. ເອີ ເປັນເອື້ອຍບ່າວຕູນ 3 ປີພີ່ນ້ອງເນາະ. ກະໄດ້ລົງໄປເຮັດງານ ແລ້ວກະເກັບກາເຟຢູ່ທາງປາກເຊເນາະ. ແມ່ນ. ເພິ່ນລົງໄປເກັບຢູ່ພຸ້ນ ເພິ່ນເກັບບໍ່ໄດ້ນະເອື້ອຍ? ເກັບເປັນໂລ. ເຮັດ ເກັບເປັນໂລ. ແມ່ນ. ໂລໜຶ່ງເທົ່າໃດນະ? ໂລລະ 3000. ໂລລະ 3000. ແມ່ນ. ອັນນີ້ກໍຂຶ້ນຢູ່ກັບເຮົາບໍ່? ແມ່ນ. ມື້ໜຶ່ງໄດ້ຈັກໂລ? ບາງມື້ກະໄດ້ 100 ບາງມື້ກະໄດ້ 100 ປາຍ. 100 ປາຍໂລ. ແມ່ນ. ຄິດເປັນ 120 130 ນີ້ແຫຼະ. ບໍ່ຫຼຸດແຫຼະເນາະ ແຕ່ລະມື້ເນາະ. ໂອ້ ບາງມື້ເມື່ອຍແຮງກະໄດ້ 70 80. ອີງຕາມ 100 ອີງຕາມ. ບໍ່ເວົ້າແຫຼະໂຕນີ້ເນາະ ລົງໄປເກັບຢູ່ແຖວປາກເຊ ແຖວບ້ານດົງມີກພຸ້ນແຫຼະນີ້. ແມ່ນ ຢູ່ບ້ານແຖວໜອງຢາເທິງ. ຢູ່ບ້ານໜອງຢາເທິງ. ແມ່ນ. ໝ່ອງອັນເກັບກາເຟຫັ້ນບໍ່? ແມ່ນ. ອໍ ໂອ້ຍ ພີ່ນ້ອງເອີຍ ລົງໄປໄດ້ຈັກເດືອນ ເຈົ້າລົງໄປ? ເດືອນປາຍ. ເດືອນປາຍ. ປະທັງລູກສາວຢູ່ເຮືອນພີ່ນ້ອງເນາະ. ລາວກໍຈຳໃຈແຫຼະ ເອື້ອຍລາວກໍໄດ້ ກໍຍ້ອນວ່າບໍ່ມີເນາະເອື້ອຍເນາະ. ແມ່ນ ບໍ່ມີ ທຸກຍາກນີ້ແຫຼະ ຢາກໄດ້ເຮືອນໄດ້ຊານ. ພາລູກຢູ່ຄືບ້ານເມືອງເພິ່ນນີ້ແຫຼະ. ໂດຍ. ລູກກໍໃຫຍ່ເດ້ ໝູ່ມາຫຼິ້ນກໍອາຍໝູ່ ເຮືອນຊານກໍຜຸພັງໝົດເລີຍ. ຄືເຫັນໄດ້ພີ່ນ້ອງອັນເດ້ເນາະ ຍັງດີແຕ່ວ່າ ອັນນີ້ພີ່ນ້ອງເອີຍ ຍັງດີແຕ່ວ່າ ອັນນີ້ເປັນເສົາຂອງເຈົ້າເອງນີ້ເນາະ. ແມ່ນ. ແລ້ວກະຄືໄມ້ຕອກຂອກຕານີ້ກະຖືວ່າລາວໄລ່ໄປສ່ວນໜຶ່ງນີ້ແຫຼະ. ເສົານີ້ກະໄດ້ແລ້ວ ໄມ້ນີ້ກະໄດ້ແລ້ວ. ເສົານີ້ຊື້ໄດ້ຈັກປີແລ້ວເອື້ອຍ? 2 ປີປາຍ. 2 ປີປາຍແລ້ວ. ໄມ້ໂຕນັ້ນເດ້ຊະ ໂຕຍາວໆນະ. ໄມ້ນະ ຫາກໍຊື້ປີນີ້. ໄມ້ນະ ເບິດໄປຈັກລ້ານນັ້ນ? ໝົດ 10 ປາຍ. 10 ປາຍລ້ານ. ຖືວ່າໄດ້ໄປສ່ວນໜຶ່ງແຫຼະເນາະ. ໄດ້ຈັກແສນ ລົງໄປເຮັດງານຮອບນີ້ ໄດ້ຈັກລ້ານ? ເຫຼືອຈ້າງລົດຈ້າງລາງ ຊື້ຢູ່ຊື້ກິນແຕ່ລະມື້ກະເຫຼືອ 5 ລ້ານ. ພໍໄດ້ມາຊື້ເຄື່ອງໃສ່ເຮືອນນີ້ເນາະ. ແມ່ນ. ເຮືອນນີ້ຊິເຮັດຊົງແບບໃດອັນນີ້? ເຮັດຊົງໂມເດີນ. ຊົງໂມເດີນບໍ່? ແມ່ນ. ແນ່ນອນລະພີ່ນ້ອງ ຄຳເສົາດິນນີ້ຕ້ອງເປັນເຮືອນກໍ່ແຫຼະເນາະ ເຮືອນກໍ່ແຫຼະເນາະ. ແມ່ນ. ເອົາ ດີລະພີ່ນ້ອງເອີຍ ນີ້ກໍຖືວ່າສູ້ ລາວກໍໄດ້ຍອມປະລູກປະເຕົ້າໄວ້ ແລ້ວກໍເພື່ອຫຍັງວ່າຕິພີ່ນ້ອງ ເພື່ອສູ້ ຢາກໄດ້ເຮືອນ. ແມ່ນ. ຢາກໄດ້ເຮືອນ ຢາກໄດ້ຊານ ຢາກໃຫ້ມີເຮືອນມີຊານດີໆແດ່ ມີຄືໝູ່ເນາະ. ບັດຍາມລູກກໍໃຫຍ່ແລ້ວລາວວ່າ ບັດໝູ່ຄູ່ມາຫຼິ້ນກໍຢາກອາຍແລ້ວລາວວ່າຫັ້ນນະ ກໍຊິວ່ານີ້ ຍັງດີແຕ່ວ່ານີ້ກໍເປັນດິນລາວເອງຫັ້ນນະ. ຖ້າວ່າໄດ້ປຸກເຮືອນປຸກຊານ ຖ້າຫາກວ່າໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ນີ້ກໍຖືວ່າຍັງດີແຕ່ວ່າມີເສົາມີໄມ້ນະພີ່ນ້ອງ. ຖ້າວ່າຊ່ອຍກໍແມ່ນບໍ່ຫຼາຍນະ ວ່າຊັ້ນຊະເນາະ. ບັດນີ້ມື້ໃດຊິລົງໄປອີກ? ບໍ່ໄດ້ໄປບັດນີ້. ບໍ່ໄດ້ໄປບໍ່? ແມ່ນ. ຢູ່ເລີຍບໍ່? ຢູ່. ເອົານ້ຳໝູແດງຂາຍນີ້ແຫຼະ. ເຈົ້າ. ບໍ່ໄດ້ຕື່ມກັນ ເຫຼືອຊື້ຢູ່ຊື້ກິນແຕ່ລະມື້ກໍຢູ່ເຮືອນຢູ່ຈັ່ງຊີ້ ກໍຫາໝົດແດງ. ມື້ນີ້ກໍໄປຫາໝົດແດງ. ໄດ້ຢູ່ບໍ່? ມື້ນີ້ໄດ້ສອງຈານ. ໄດ້ສອງຈານ. ບ່າວໄຊບໍ່ມາ. ບ່າວໄຊ. ໂອ້ ນ້ອງພັດໄຊເພິ່ນຈັກ 50. ຈານໜຶ່ງນັ້ນຂາຍ ປົກກະຕິຂາຍເທົ່າໃດນະ? 20 ພັນ. 20 ພັນ. ແມ່ນ. ໄຂ່ມົດແດງພີ່ນ້ອງເນາະ. ທາງຜູ້ພໍ່ເພິ່ນເດ້ຊັ້ນ ບໍ່ໄດ້ລົງເລີຍບໍ່? ມາແລ້ວແຕ່ແວ່ບ້ານ. ຍັງບໍ່ຮູ້ວ່າມື້ໃດເພິ່ນຊິມາ. ບໍ່? ແມ່ນ. ເພິ່ນແວ່ບ້ານກ່ອນ. ແມ່ນ. ຢູ່ໃສຜົວ ເອົາບ້ານໃດ? ບ້ານດົງຂະຍຸງ. ບ້ານດົງຂະຍຸງ. ແມ່ນ. ດົງຂະຍຸງ ດົງຂະຍຸງ. ເມືອງ ລົງເມືອງສອງຄອນພຸ້ນບໍ່? ເມືອງໄຊພູທອງບໍ່? ໄຊພູທອງ. ໂອ້ ພຸ້ນແຫຼະພີ່ນ້ອງເອີຍ ລົງທາງທາດໂພນພຸ້ນເນາະ. ແມ່ນ ທາງແວ່ທາດໂພນ. ທາງແວ່ທາດໂພນເລີຍເນາະ. ແມ່ນ. ບ້ານດົງຂະຍຸງ. ແມ່ນແຫຼະ ແມ່ນແຫຼະ ບ່າວຕູນເຄີຍເຫັນປ້າຍເພິ່ນຢູ່. ທາງເອື້ອຍໄດ້ຜົວທາງພຸ້ນ. ແມ່ນ. ນຶກວ່າແຖວນີ້ ບໍ່ແມ່ນເນາະ. ໂອ້ ເອົາຜົວໄກດີເນາະ. ເຈົ້າ ເຈົ້າ ເບິດລະບໍ່? ຖາມເອື້ອຍລາວຢູ່ໃດ? ຖາມທີ່ໄປທີ່ມາລາວກ່ອນ. ມີຄົນພາກັນໄຂ່ກຸ້ງກິນ. ບໍ່? ໄດ້ຫຼາຍຢູ່ບໍ່ເອື້ອຍ? ບໍ່ຮູ້ນຳເຂົາໄດ້ ເຂົາເຈົ້າອັນມາຢາມອີກຮອບສອງ ຢາມໄວ້ແຕ່ເຊົ້າ ຜູ້ໃສ່ຄຸໄວ້. ເປັນພວກສາວນະ ວ່າຢາກກິນ. ເຈົ້າ. ກໍເລີຍໃສ່ໄວ້ ແລ້ວກໍ ມີເສີຍນີ້ເນາະ. ມີ. ຢູ່ໃນໜອງນີ້ບໍ່? ແມ່ນ. ບໍ່ເບິດນຳເປັດບໍ່? ບໍ່. ຄັກແນ່ ປາຊິວນະ ຄັນສອນແບບມັນຍັງເລິກ. ເລິກບໍ່ນີ້ນະ? ຫຼາຍ ເລິກຢູ່. ປາດໂທ້ ປູກຫຍັງກໍພໍປູກຢູ່ ຄຳນ້ຳໃນມັນກຸ້ມນີ້. ແຕ່ກ່ອນຂ້ອຍກໍປູກໝາກແຕງຢູ່ ຢູ່ເດີ່ນເປັນຄູອັນນັ້ນ. ກາງຄືນກໍບໍ່ໄດ້ຢູ່ແລ້ວ ຄັນປູກກະກາງຄືນ ກາງເວັນນີ້ເຮັດນາ. ເຈົ້າ. ດຳນາ ກາງຄືນມາແຕ່ນາຊ່ຳນີ້ກະເຂົ້າຢູ່ສວນກະພຸ້ນແຫຼະ 11 12 ໂມງພຸ້ນແຫຼະ ຈັ່ງໄດ້ອາບນ້ຳນອນ. ລົກຫຍ້າ ຄັນໃສ່ຄ້າງກະສານກະຕາດໃສ່ຄ້າງ. ເພື່ອຊິໄດ້ຂາຍ. ໂອ້ຍ ບໍ່ແມ່ນງ່າຍ. ບໍ່ແມ່ນງ່າຍ ແຕ່ວ່າປີນີ້ບໍ່ໄດ້ປູກ. ປູກຫຼາຍປີແລ້ວ ບາຫຼາຍປີແລ້ວບໍ່ໄດ້ປູກ. ບໍ່ ຊ່ວງປູກແຕ່ກ່ອນນັ້ນ ຊ່ວງລຳໄຮ່ລຳນານີ້ ຍາມກາງເວັນນີ້ໄປລຳນາ. ແມ່ນ. ເລີກວຽກທາງນັ້ນແລ້ວມາເຂົ້າສວນກາງຄືນ. ແມ່ນ. ໂອ້ຍ ຈັດສັນເວລາໃສ່ຄັກອີ່ຫຼີເນາະ. ແມ່ນ. ບໍ່ໄດ້ພັກໄດ້ຜ່ອນອີ່ຫຼີ ທາງເອື້ອຍລາວກໍໄດ້. ຄັນເຮົາຊິປະກະ ມັນກະຊິເປັນແນວອື່ນບໍ່ງາມ. ເສຍດາຍ ມັນກະເລີຍ ກະຕ້ອງຄົວ ຄົວເຮັດ ຕ້ອງໄດ້ເບິ່ງເນາະ ໄດ້ເບິ່ງໄດ້ແຍງ. ໂດຍ ສຸດແຕ່ສູດເອົາກະໄດ້ພີ່ນ້ອງ ກໍຍ້ອນວ່າບໍ່ມີເນາະ. ແມ່ນ. ດີໄດ໋ພີ່ນ້ອງເອີຍ ຊົມເຊີຍຢູ່ທາງບ່າວຕົ້ນກະໄດ້ເນາະ. ທາງເອື້ອຍບໍ່ໄປກິນບໍ່? ບໍ່ກິນ. ເອົາ ໂອເຄຊັ້ນເນາະ ມີແຕ່ວ່າດຽວເຮົາໄປເບິ່ງນຳເພິ່ນກ່ອນເດີຊັ້ນເດີ. ໂດຍ ໂອເຄ ສະບາຍດີເດີ. ສະບາຍດີ ສະບາຍດີ. ໄປພີ່ນ້ອງເອີຍ ພັກ ຮະ ຊິຕຽມໃຫ້. ເອົາຈັກໜ້ອຍກະໄດ້ ໄປຊະໄປ. ຜັກບົ່ວພີ່ນ້ອງເອີຍ ລາວແບ່ງໃຫ້. ໂອ້ ອັນນີ້ກະເປັນຜັກຊີນີ້ເນາະ. ຜັກຊີ. ອັນນີ້ໄດ໋. ໂອ້ ຢູ່ພຸ້ນກະມີນັ້ນ. ຜັກໃຫ້ແມ່ເພິ່ນ. ຜັກບົ່ວ ຄັ້ນສົ້ມຄັ້ນຫຍັງເນາະ. ນີ້ນ້ອງນີ້ເດ້ພີ່ນ້ອງ ນ້ອງເພິ່ນລັກນະ. ໂອ້ ບໍ່ຈັກຫ່ານຈັກເປັດນີ້ ຄັກແລ້ວຊັ້ນນີ້ເນາະ. ນີ້ ໃສ ເພິ່ນຍັງລັກໄວ້ຢູ່ບໍ່? ໂອ້ ພາກັນນັ່ງກິນຢູ່ ເຫຼືອຢູ່ບໍ່ເດ້ບາດນີ້. ເບິດແລ້ວເຮີ້ຍ. ອໍ ເຈົ້າໄປໄດ້ເປັດມາແທ້. ເປັດໃນໃສ? ໝູ່ກໍເວົ້າໄປແລ້ວບັດ ຜັກແດ່ເຖົ້າ. ຜັກ ຜັກ. ບໍ່ມາຈັກເທື່ອ. ຮະ ສະບາຍດີ ສະບາຍດີ. ເອົ້າ ຮະ ເອົາຄັກ. ເອົ້າ ຊ່າງເວົ້າແທ້. ຍັງເຄີຍມາໃຊ້. ເອົ້າ ຊື້ໄດ໋. ໂອ້ ເຈົ້າຊິວ່າອື່ນໄດ້ ຊື້ໄດ້ນີ້ເດີ. ໄປຈັ່ງວ່າເພິ່ນດູດນ້ຳນະ. ບໍ່ແລ້ວບໍ່. ຕ້ອງເອົາໃຈລາວໄດ້ລາວ. ມາ ມາ ມານັ່ງນີ້ມາ. ເຂົ້າໄປນັ່ງພຸ້ນກໍໄດ້ ແຈພຸ້ນກໍໄດ້. ເຈົ້າ ເຈົ້າ ເຈົ້າ. ຖ້າໄດ້ເດ. ຂະໜົມຈຳເປົາ ບໍ່ໄດ້ກໍຍັດໄວ້ກໍຄັກອີກ. ເອົາໄວ້ ຖ້າໄດ້ນີ້ ໂພດໂພ. ໄດ້ບໍ່? ຕ້ອງການນ້ຳເທົ່າເອີຍ ແຄ່ນແຕ່ບັດນີ້. ກໍຈຸກດຽວ ເນາະ ໂອ້ ເຈົ້າກໍຮູ້ຢູ່ຕິວ່າຂ້ອຍ ປະຫວັດຂ້ອຍ ເນາະ. ກິນ ກິນ ກິນກໍກິນ ມັນກໍຢ່າມັນນະ ເຮັດຈັ່ງໃດຈະສູ້ຕາຍ ຄົນ ເອົາ ແຂນພີ່ນ້ອງເອີຍ ເບິດ ຫົວຍາວແດມຢູ່. ເອົາ ຍັງຢູ່ຢູ່ ມາແມ່ ແບ່ງກັນ ໂດຍ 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 ໄປ ກິນເຂົ້າກ່ອນພີ່ນ້ອງ ໃຊ້ເວົ້າໄປ ຍັງຢູ່ເຮີ້ຍ ລ້າງທ້ອງໄວ້ຜູ້ ຂ້ອຍກໍໝູ່ວ່າຈົ່ງໄວ້ຢູ່ເນາະ ກໍມາກິນນຳໝູ່ນີ້ແຫຼະ. ບໍ່ໄດ້ຈົ່ງ ຮະ ຈົ່ງຢູ່ ກິນຖ້າ ບໍ່ພ້າວນະ ຂ້ອຍກິນເຂົ້ານີ້. ແລ້ວມາກິນເຂົ້າກັນນະ. ຂ້ອຍ ນີ້ພີ່ນ້ອງ ຈັບຍັດເຂົ້າປາກຢູ່. ແພງນະ ຈັ່ງໃຫ້ກິນ. ໂອ້ ບໍ່ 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 ໃນຮອບຫຼາຍປີແລ້ວ. ແປກໆຢູ່ດອກ ມາແບບຊີ້ເນາະ ເອົານະ ຂ້ອຍຮູ້ຢູ່. ເອົາ ຂໍອະນຸຍາດພີ່ນ້ອງກິນເຂົ້າກ່ອນ. ໃຫ້ລະບ່າວບໍ່? ຕາຍ ຂອບໃຈຫຼາຍໆລະ. ໄດ້ຄືໝານ ມາ ໃຫ້ເອົາໂລດ ໝານແຕ່ຜັກ ເນາະ. ໃຫ້ເອົາຍັງ ຄັກແນ່ດີ ພໍໄດ້ກິນລາບ. ຂອບໃຈເດີອຳເດີ. ມານີ້ ມານີ້. ຫື? ມານີ້ກິນ ວ່າເດີ ຮອດບໍ່ເນາະ ຂ້ອຍບາດນີ້. ຜັກຊີຊ້ຳ ອາໂກ ອາໂກ ຕາຍຄັກບາດນີ້. ນັ້ນລະມາອີກແລ້ວ. ລະມາອີກ ລະມາອີກແລ້ວ ລະມາອີກແລ້ວເນາະ. ມາເລື້ອຍດີອ້າຍນີ້. ເບິ່ງນີ້ເດີຊັ້ນເດີ ນຳແດ່ເດີ ຈັກໜ້ອຍເດີ. ເຈົ້າ ເຈົ້າ ຂໍອະນຸຍາດບາດຄຳພີ່ນ້ອງເອີຍ ເຮັດໄດ້ໃສເພິ່ນຊວນກິນ ກິນແຫຼະ ເຮົາກໍໄດ້. ໂອ້ ມາທັນກິນເຊີຍເນາະເຮົາເນາະ. ໃຊ່ເຮີ້ຍ ເບິດຜູ້ດີປານນີ້ ເບິດແລ້ວ ຍັງເບິດ. ກິນແລ້ວຈ້າ. ສະບາຍດີເດີ ທາງຊ່ອງບ່າວຍາວ. ໄດ້ທັນໄດ້ກິນຢູ່ບໍ່? ຍັງແຫຼະນີ້ ອ້າຍຫາມາຮອດນີ້. ຍັງບໍ່ກິນຄືກັນ. ຍັງແລ້ວ ມາໂລດເລີຍ ມາ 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 ກິນນຳກັນນີ້ແຫຼະ ມາ ຈັກຄຳມາ. ສະບາຍດີເດີນ້ອງນິວເດີ. ມາ ມາ ເອົາ ຂໍອະນຸຍາດເດີ ຈັກຄຳຈັກໃດ. ໃຫ້ກິນ ບໍ່ໄດ້ ລອງຊີມເບິ່ງໄດ້ບໍ່? ໄດ້. ກິນບໍ່ໄດ້ ຊີມໄດ້ ເນາະ. ໂອ້ຍ ໝານແທ້ເດ້ນີ້. ມາແມ່ ບໍ່ໄດ້ອີ່ມແລ້ວ. ອີ່ມແລ້ວ ເຜັດຄັບ. ຮະ? ມາເດີພີ່ນ້ອງເດີ. ເຜັດບໍ່? ຄັນບໍ່ເຜັດມັນບໍ່ໄດ້ແຊບໃດ. ມາ ມາພີ່ນ້ອງກິນເຂົ້າເນາະ. ອ້າວ ເຫົ່າຮອດລົດບາດ. ບໍ່ແລ້ວ ເພື່ອນມັນເປື້ອນຢູ່. ກິນໄໝ? ກິນອີ່ມແລ້ວ. ອີ່ມແລ້ວ. ປີ້ງບໍ່? ໃຜເອົາໃຫ້ນະ? ຍັງເຮີ້ຍນະ ວ່າໝູອີ່ມ ມັນຍັງຊິຢາກປີ້ງຢູ່. ໃສ ທາງເວົ້າແທ້ບາດນີ້. ເອົາມາແຕ່ໃສ? ຊື້ແລ້ວ. ຊື້ ຊື້ກັບໃຜ? ໂອ້ ສະໝຸນເອົາປາມາກ່ອນຊິນີ້. ເກືອ ເກືອ ເກືອ. ເຊຈຳພອນລາວວະ. ບາດນີ້ ເອົາມາ ເອົາມາ ເອົາມາ. ເອົາເກືອກັບ ເອົາມາເລີຍ ລົງມາພ້ອມເດີ. ເລັກປີ້ງນີ້ ເກືອຖ້ວຍມາເລີຍ. ປີ້ງພ້ອມ ຖ້ວຍພ້ອມ ຖ້ວຍນ້ຳເກືອພ້ອມ. ດຶມ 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 ດຶງ ດຶງ ດຶງ. ຄັກນະ ຄັກ ຄັກ ຄັກ. ເປັດຄືເຖິງເນາະບາດນີ້. ລອງຊີມເບິ່ງພີ່ນ້ອງເອີຍເນາະ ແທ້ຈິງບາດນີ້ກິນບໍ່ໄດ້. ເປັນອັນນັ້ນ ມັນແທ້. ເລັກປີ້ງ. ຄັນບໍ່ ກິນໄດ້ຄັນບໍ່ເນາະ? ເຈົ້າຫິວເຂົ້າ. ແມ່ນອັນນັ້ນເຖິກ ຜິດ. ເກືອໄດ້ເອົາພ້ອມເກືອ. ກິນຫຍັງ? ກິນຫຍັງ? ໂດຍ ອ້າຍ ຂໍຖາມແດ່ ໄດ້ຍິນຂ່າວວ່າອ້າຍຖືກເລກ. ໃຜ ໃຜເວົ້າ? 30 ພັນອ້າຍ. ເຈົ້າໄປຮູ້ນຳໃຜ? ເຈົ້າບໍ່ຖືກ? ອ້າຍເຫັນອ້າຍຢືນພັງເລກຢູ່ໜຶ່ງທາງ. ອ້າຍພັງຊື່ໆ ຕອນນັ້ນມັນທັນໄດ້ບອກ. ເຈົ້າກໍຮູ້. ບໍ່ຍາວເວົ້າ. ໃຜບອກ? ນ້ອງເພິ່ນກ້າຂໍ ເຈົ້າຊິບໍ່ກ້າໃຫ້ບໍ່? ເງິນແລ້ວບໍ່? ບໍ່ຍາວບໍ່? ເອົາ ຊື້ລາບຊີ້ນມາໃຫ້ນ້ອງເພິ່ນກິນແດ່ເຈົ້າກະ. ເອົາ ຊື້ກະເງິນມາແຕ່ໃສກະຫາກັນເນາະ ຍັງບໍ່ທັນໄດ້ ເພິ່ນຍັງທັນໄດ້ຈ່າຍ. ບໍ່ຖືກອີ່ຫຼີບໍ່? ຖືກຢູ່ 30 ພັນກີບ. ລ້ານປາຍນາງເອີຍ. ໄດ້ຢູ່ນະ ຊີ້ນລາມໂລນີ້. ໄດ້ຢູ່ນະ ຊີ້ນລາມໂລນີ້ເນາະ ກ່ອນເນາະ. ມື້ອື່ນເດີ ລາບກິນຢູ່ນີ້. ຊິຊື້ມາສູ່ກິນລາບຢູ່ນີ້ເດີ. ໂດຍ. ລາບຢູ່ນີ້ເນາະ. ເພາະວ່ານ້ອງນ້ອຍນີ້ ນ້ອງນ້ອຍກິນແລ້ວ. ນ້ອງນ້ອຍໄດ້ກິນແລ້ວ ຍັງແຕ່ນ້ອງຂວັນບາດນີ້. ໂອເຄ ໄດ້ດອກ. ເບິດແລ້ວນະ. ເບິດແລ້ວ ຈັກລາວໃຫ້ບໍ່ໃຫ້ນີ້ກະ ໃຫ້ຢູ່ບໍ່ເຖິກ? ກະລົງຂະໜາດນັ້ນແລ້ວກະໃຫ້ຫັ້ນແຫຼະ. ປາກະບອກ. ທ້ອງບໍ່ຍາວຄືດຳແທ້ບະ. ປາ ປາກະບອກ. ເອົ້າ ແມ່ນບໍ່? ໂອ້ຍ ແບັດຈະເບິດແລ້ວ ບໍ່ຍາວ ຈົບແມ່. ເອົາ ໂອເຄ ໂອເຄ. ເອົາ ດີໄດ໋ນີ້. ບໍ່ໄດ້ຕົວະໄປຕົ້ມເດ້. ລຳລາໂລດ. ລຳລາໂລດ. ຈ້າ ຈ້າ ຈ້າ. ເອົາ ທາງນ້ອງຂວັນ ຂອບອົກຂອບໃຈຫຼາຍໆເດີລູກເດີ. ໂດຍ. ແຕ່ວ່າ ນ້ອຍໆ ເອົານັ້ນມາໃຫ້ວ່ານະ. ນ້ອງນິວ ມັນເຜົານະ. ເອົາເຫັດນຳໃນອັນມາໃຫ້ອ້າຍນີ້ເດີ. ມາໃຫ້ນ້ອງເພິ່ນນີ້ ຊື້ເຫັດມາ ບໍ່ໄດ້ມາຝາກເພິ່ນແຫຼະ ເຫັດເພິ່ນໜຶ່ງ. ຂອບໃຈຫຼາຍໆເດີ ຢ່າວ່າຊັ້ນວ່າຊີ້ໄດ້ເດີ. ມາຮອດແລ້ວກິນໂລດ ກະ ຕາມສະບາຍ. ມັນເຜົາດັງເດ້. ມັນເຜົາ ໂອ້ຍ ມັນເຜົາ. ເອົ້າ ໂອ້ ກະເປົາ ກະເປົາ. ອໍ ກ້ອຍຂັ້ນສົມນີ້ ຄັກ ຄັກໄດ້ປາຍ ຫາກແຕ່ວ່າຂ້ອຍບໍ່ກິນ ບໍ່ມັກ ຫາກແຕ່ວ່າໄດ້ເຮັດຂັ້ນສົມປານີ້. ວ້າວ ໝໍຫາງກິດອັນນີ້. ອັນນີ້ເພິ່ນລ້ຽງບໍ່ເຮີ້ຍ ຫຼືວ່າເພິ່ນເອົາຈາກປ່າເຊ? ເຊຈຳພອນ. ປາເຊ ປາທຳມະຊາດ. ເຊຈຳພອນ. ເອົາ ຂອບອົກຂອບໃຈຫຼາຍໆ. ໂດຍ. ໂອ້ ຕາຍ ຕາຍ ຄັກບາດນີ້. ໂອເຄ ອັນນີ້ເຫັດນາງຟ້າເດີນາງເດີ. ໂດຍ. ເອົາ ມັນວ່າມາຕ້ອນ ໂດຍ ພໍໄດ້ໜຶ້ງ. ອັນວ່າເຈົ້າວ່າ ເຮີ້ຍ ນີ້ອ້າຍ ອັນວ່າເນາະ ອັນເຖົ້າເອີຍ ອັນສຸມໄຟຖ່າຍເດີ ຂ້ອຍມີປາໃຫ້ຢູ່ເນາະ. ລາວບໍ່ໄດ້ເອົາມາໃຫ້ເຈົ້າກິນ. ໄປໄດ້ບໍ່ຍາວເອີຍ ຫຼັບແລ້ວເດ້ນີ້. ມືດ. ເຂົາວ່າຊິບອກມັນບໍ່ທັນເຮີ້ຍ. ເອົ້າ ທາງໃຫ້ໃຜກໍໄດ້ເນາະ. ໂດຍ. ຄຸກໃສ່ກັນບັດນີ້. ໂດຍ. ໂດຍ ໃຜກໍໄດ້. ໂອ້ຍ ຄັກແລ້ວ. ມີແຕ່ທາງລາວຂອບອົກຂອບໃຈເດີ. ພໍແລ້ວນະເຮີ້ຍ. ທີ່ ພໍແລ້ວ ມັນຫຼາຍແລ້ວເດ້. ຫາຢູ່ຫາກິນ ເຮັດໄດ້ຢູ່ໄດ້ກິນ ແລ້ວກິນກ້ອຍກຸ້ງເນາະ. ໂດຍ. ເພິ່ນບໍ່ເຮັດ? ຄັກໆໆ. ແມ່ນ ແຊບຫຼາຍ ແຊບຫຼາຍ. ເຈົ້າບໍ່ເຮັດ? ໂດຍ. ເອົາລີນີ້. ໂດຍ. ເອົາແຊບລີໄດນີ້. ແຊບໆ ພີ່ນ້ອງເອີຍເນາະ. ນ້ອງເພິ່ນເຮັດ ແຕ່ບໍ່ຍາວກຳກັບ ພີ່ນ້ອງເອີຍ. ແປວ່າແຊບ ຢູ່ດີມີແຮງ ພີ່ນ້ອງເອີຍ. ບາຍ. ສະບາຍດີເດີພີ່ນ້ອງເດີ. ເອົາ ມາ ບາດນີ້ຕໍ່ທາງຊ່ອງບ່າວຕຸນຄືເກົ່າເດີພີ່ນ້ອງເດີ ຍັງບໍ່ທັນອີ່ມຢູ່. ຄຳສຸດທ້າຍຕົວນີ້. ນ້ອງນິວເອົາມົດແດງມາໃສ່ເພີ່ມອີກ ຈາກກ້ອຍກຸ້ງ ກ້ອຍໄຂ່ມົດແດງບາດນີ້. ມາເຕັມບາດ. ໂອ້ຍ. ປ້ອງນີ້ມີກັນ. ລູກກວາບວາບຢູ່ນັ້ນນະ. ຈັກໂຕເຮີ້ຍ? ຈັກໂຕນະ? 12. 10 ພັນ. 10 ພັນບໍ່ຈະຊື້ນີ້? ໂອ້ ມັນກໍພໍຊື້ແລ້ວ. ຖົງໜຶ່ງ 10 ພັນ. ເນາະ. ໂຕບໍ່ຮອດໂຕລະພັນນີ້ຕິ. ຂ້ອຍຊື້ມັນຖຽງນາລາວອະ. ນີ້ນະ ລາວມາຂ້ອຍກໍລັດເລີຍ. ຫັກຄໍເລີຍຂ້ອຍກໍໄດ້. ຄັນສົບເລີຍໄດ້ເຫັນບໍ່? ຮະ? ຄັນສົບແລ້ວ. ເປັນແນວໃດນະ? ແພ້ກຸ້ງ. ກິນກຸ້ງກັນບໍ່? ເອົາແພ້ກຸ້ງບໍ່? ໂດຍ. ຊ່າງວ່າແທ້. ກຸ້ງນີ້ກໍແພ້ ກຸ້ງຫຍັງກໍແພ້ໝົດ. ປະເພດກຸ້ງນີ້. ແພ້ກຸ້ງໄຂ່ມົດແດງນີ້ບໍ່ແພ້. ບໍ່ແພ້. ກຸ້ງຫຍັງກໍແພ້ໄດ໋. ກຸ້ງໃຫຍ່ ກຸ້ງໃຫຍ່ກໍແພ້ບໍ່ນ້ອງ? ແມ່ນ. ກຸ້ງທະເລແຮງແພ້. ໂອ້ ເຮົາມັກໄດ້ຕົວນັ້ນເນາະ. ຕົວໃຫຍ່ເນາະ. ໂອ້ ກັບກຸ້ງແມ່ນ້ຳແຮງແພ້ນະ. ເອົາ ຟັງເວົ້າລະ. ກຸ້ງນີ້ເຮົາບໍ່ແພ້ ກຸ້ງໃຫຍ່ເຮົາແພ້. ບໍ່ ແພ້ບໍ່? ໂດຍ. ນີ້ກໍແພ້ກຸ້ງຄືກັນ. ບໍ່ ມາ ພີ່ນ້ອງມາ. ເຖົ້າ ຕົວແພ້ຫຍັງ? ແພ້ຄົນຫຼາຍໃຈລາວນະ. ເອົາບຸ ມັນຕ້ອງເຈົ້າຜູ້ໃດຕົວນັ້ນ. ກໍງ່າຍແມ່ນລະ. ຜິດແລ້ວບັດນີ້. ມັນຜິດແລ້ວຕົວນີ້. ເປັນເຜັດບໍ່ນະ? ນະ ນະ. ວ່າເຮົາ ເປັນເຜັດ. ເຮົາບໍ່ ເຮົາບໍ່ຮູ້ວ່າເຮົາແພ້ຫຍັງ. ນ້ອງເຈົ້າບໍ່ເພິ່ນ? ໂດຍ. ເວົ້າເປັນເລີຍເນາະ. ມາເດີແມ່ເດີ ເອື້ອຍເດີ. ມາເອື້ອຍມາ ມາກິນເຂົ້າມາ. ຄັນຊິວ່ານ້ອງນິວກໍຈົນ FC ວ່າ. ມາພີ່ນ້ອງເອີຍ. ໄຂ່ມົດເນາະ. ໃສ່ເກືອນ້ອງເອີຍ. ໃສ່ແລ້ວ. ໂອ້ຍ ນ້ອງຍິກໃສ່ກິນນີ້ ບໍ່ໄດ້ບໍ່? ຍັງ ຍັງເຍອະແຍະ. ຄັບ ຂອບອົກຂອບໃຈຫຼາຍເດີນ້ອງເດີ. ໂດຍ ຂອບໃຈຫຼາຍໆ. ໄປພັກທ້ອງເຮືອນເຈົ້າເລີຍ. ເອົາ ໂອເຄ ພີ່ນ້ອງເອີຍ ຢູ່ດີມີແຮງ ຂອບບຸນຂອບຄຸນຫຼາຍໆ. ສຳລັບຄລິບນີ້ ບໍ່ຕູນລຳລາເດີ ພີ່ນ້ອງເດີ. ເຈົ້າ ເຈົ້າ. ຖ່າຍປາຊຸກກັນຈັກໜ້ອຍເນາະ. ສະບາຍດີເດີ. ໄປ. ສະບາຍດີເດີພີ່ນ້ອງເດີ. ສະບາຍດີລະ ສະບາຍດີເດີ.